ນະ ພໍ່ໃຫຍ່ເນາະ ເປີດຄລິບເປີດພາບມາເນາະ ກະຢູ່ເຮືອນຊານບ້ານຊ່ອງຂອງນ້ອງໃຈດີເພິ່ນພີ້ແຫຼະ ພີ່ນ້ອງເນາະ. ມາອັບເດດເບິ່ງບາດນີ້ ພີ່ນ້ອງເນາະ ຫຼັງຈາກຫ່າງຫາຍກັນໄປສີ່ຫ້າມື້ກັບບ້ານກັບຊ່ອງ ມາບາດນີ້ປູແປ້ນ ພີ່ນ້ອງເນາະ. ເອົາ ແນມເບິ່ງຄືວ່າຍັງເຫຼືອຄັນເຫຼືອວົງກົບ ພີ່ນ້ອງ. ທາງບ່າວເຜິ້ງຊິລອງຖາມທີມງານເບິ່ງກ່ອນ ພີ່ນ້ອງເນາະ ວ່າມີຄົນເອົາບານປະຕູປ່ອງຢ້ຽມມາແລ້ວບໍ່ເນາະ ເງິນຈຳນວນ 6 ລ້ານ ແລ້ວບ່າວເຜິ້ງຊິໄດ້ສ່ຳໃດ ໄປລຸ້ນເບິ່ງກັນ ພີ່ນ້ອງເນາະ. ເອົ້າ ພີ່ນ້ອງເນາະ ນ້ອງເພິ່ນຈັກໄປໃສເບິດ ຄືໄດ້ຍິນວ່າພາກັນຢູ່ຮົ່ມມ່ວງ. ຈັກໜ້ອຍຊິຍ່າງຕາມໄປເບິ່ງ ແລະ ໃຫ້ນ້ອງເພິ່ນມາ ພາມາຍ່າງເບິ່ງບ້ານເຮືອນຊານບ້ານຊ່ອງຈັກໜ້ອຍ ພີ່ນ້ອງເນາະ. ທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກະ FC ເບິດທຸກທ່ານອີກເຊັ່ນເຄີຍ ພີ່ນ້ອງເນາະ. ເອົາ ກໍໄປຮັບຊົມຄລິບພາບກັນມື້ນີ້ກະນີ້ແຫຼະເນາະ ມາເບິ່ງບ້ານນ້ອງໃຈດີເພິ່ນວ່າຮອດຂັ້ນຕອນໃດແລ້ວ ພີ່ນ້ອງເນາະ. ປາໂທ້ ມາກໍຈົນຕົກໃຈອີ່ຫຼີເດ້ ພີ່ນ້ອງເນາະ. ແຕ່ທາງຊ່າງເພິ່ນບໍ່ມາບໍ່ມື້ນີ້ເນາະ. ຮ້ອນໆ ສັ່ນໆ ແດ່ ພີ່ນ້ອງເນາະ. ຮ້ອນໆ ແດດໆ ໜ້າແລ້ເຂົ້າມື້ນີ້ກໍໄດ້. ຮອດນີ້ກໍບ່າຍ 2 ກວ່າໆ ພີ່ນ້ອງເນາະ. ໂອ້ໂຕ ໃສ ນ້ອງໆ ເພິ່ນທີ່ວ່າຢູ່ຮົ່ມມ່ວງ ບໍ່ຮູ້ຈັກ ພີ່ນ້ອງເນາະ. ຂໍໂທດຂໍອະໄພ ຮົ່ມຄາມ ພີ່ນ້ອງເນາະ. ຊິຈອບໄປເບິ່ງກ່ອນ. ຊິຢູ່ຢູ່ບໍ່ເນາະ. ຊອຍ ຢູ່ຢູ່ບໍ່? ອົບ ອົບ. ໂອ້ ຢູ່ພີ້ເບິດສາມ ພີ່ນ້ອງເນາະ. ໂອ້ໂທ້ ມາ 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 ເອີ້ນຫາເບິ່ງໆ ກໍບໍ່ມີໃຜໄດ້ຍິນ. ມາຊົນແດດຢູ່ນີ້ເນາະ. ໂຕເປັນໃດ ເປັນໃດ? ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສະບາຍດີເຈົ້າ ສະບາຍດີ ສະບາຍດີ. ຍັງເດ້ບາດນີ້ເນາະ. ເອົາວ່າແລ້ວ ຕົກໃຈ ຕົກໃຈ. ໂອ້ໂທ້ ຂ້ອຍວ່າ ໂອ້ ລົດບ່າວເຜິ້ງແລ້ວບໍ່ຈະດີ ຈະດີວ່າ ໂອ້ຍ ໃຊ່ລົດບ່າວເຜິ້ງ ລົດພໍ່ນ້ອງໄຊສຽງແບບນີ້. ໂອ້ ລົດບ່າວເຜິ້ງນະ. ເນາະ ໄດ້ພາກັນກິນເຂົ້າກິນນ້ຳບໍ່ນ້ອງເນາະ? ກິນຕັ້ງແຕ່ເຊົ້າ. ຕອນທ່ຽງຕອນບ່າຍແລ້ວນີ້ ຍັງບໍ່ທັນກິນເຂົ້າກັນຢູ່. ພາກັນມາຊົນແດດຊົນເຊົາຢູ່ນີ້ເນາະ. ມັນຮ້ອນອີ່ຫຼີພີ່ນ້ອງເນາະ ແຮມເຂົ້າຄັກອີ່ຫຼີໄດ໋. ນ້ອງປົກກະຕິນ້ອງໆ ເພິ່ນແຫຼະ ກະຖືກແລ້ວ ມີຮົ່ມມ່ວງຮົ່ມຄາມໃຫ້ຢູ່ໃຫ້ເຊົາເນາະ. ວ້າໂຕ ທີມງານໄປໃສເບິດມື້ນີ້ນ້ອງ? ຮະ? ເມື່ອຍັງແຕ່ບ່າວບຸນຫາກໍມາເມື່ອວານນີ້ແຫຼະ. ອາຈານລາວກັບບ່າວບຸນຫາກໍມາເມື່ອວານນີ້ເນາະ. ເປັນໄດຊ່າງມື້ນີ້ຄືບໍ່ເຫັນມາລະເຮືອນເຈົ້າ? ເພິ່ນພັກບໍ່? ຊື່ຫຍັງ? ໂອ້ ສັ່ງສັງກະສີ. ອັນໃດເວົ້າດັງໆ ໜ້ອຍໜຶ່ງ ໄມນະບ່າວມີອັນດຽວ. ຫຼາຍຢ່າງທີ່ອາຈານລາວສັ່ງ. ອາຈານລາວສັ່ງຫຼາຍຢ່າງຢູ່. ໂດຍ ຂອງບໍ່ມາເພິ່ນກໍເລີຍພັກກ່ອນເນາະ. ປະຕູປະຕ່າງເດ້ ມີຄົນຊື້ແລ້ວບໍ່ລະ? ຍັງບໍ່ຮູ້ເນາະ. ເອົາ ຊິຖາມທີມງານເບິ່ງຕື່ມອີກໜ້ອຍເນາະ. ຂັ້ນຕອນຕໍ່ໄປນີ້ກະມີແຕ່ຂຶ້ນໄມ້ເຊັນ ແລ້ວກະບານປະຕູແລ້ວພີ່ນ້ອງເນາະ. ໄດ້ເທົ່າໃດກໍເທົ່ານັ້ນເດີພີ່ນ້ອງເດີເນາະ. ເອົາ ຄ່ອຍເປັນຄ່ອຍໄປນຳກັນເນາະ. ໂທ້ ຮ້ອນເນາະມື້ນີ້ເນາະ. ຄືງຽບແທ້ລະມື້ນີ້ ທາງທີມງານພາກັນເມືອເບິດເລີຍບໍ່? ເຫຼືອແຕ່ອາຈານລາວກັບບ່າວບຸນສາລະວັນ. ຄັກນະພີ່ນ້ອງເນາະ ບາດ ບໍ່ເປັນຫຍັງເນາະ. ຫຼັກໆກໍຄືທາງອາຈານລາວເພິ່ນພີ່ນ້ອງເນາະ ຫາກໍມາຮອດມື້ກີ້ນີ້ ເລີຍກໍແລ່ນມານີ້ເລີຍ. ມາແຕ່ 10 ໂມງພຸ້ນ ເຖິງແລ້ວ 4 ຊົ່ວໂມງກວ່າ. ອັນນີ້ກໍບ່າຍ 2 ແລ້ວ. ມາກໍພໍດີ ຮູ້ຈັກບ່າວຍາວບໍ່? ບ່າວຍາວ? ໂດຍ ພໍ່ເຖົ້າລາວເສຍ ກໍເລີຍແວະກິນທານນຳເພິ່ນ. ເຫັນຢູ່ລາວເລີຍ. ນັ້ນແຫຼະ ແລ້ວຢ່າບໍ່ຈື່ ພາບຄືເປັນຈັ່ງຊີ້ ຄືວ່າຫຍັງ ເນາະ. ໃສໄປເຮືອນຊານບ້ານຊ່ອງ ໄປຮອດໃສ ນ້ອງໃຈດີພາອັນປ້າລຸງ FC ເພິ່ນຍ່າງເບິ່ງແດ່. ໄດ້ຍິນວ່າໂທລະສັບເປັນຫຍັງ? ໃຊ້ໄດ້ແລ້ວບໍ່? ໄດ້ແລ້ວເນາະ. ເອົາເນາະ ແດດບົດຈັ່ງຊີ້ກໍໄຄຢູ່ພີ່ນ້ອງເນາະ ພໍຢູ່ຢູ່ເນາະ. ຄຳວ່າແດດຄືມື້ກີ້ນີ້ ປາໂທ້ເນາະ ຢູ່ກໍບໍ່ໄດ້. ອຶບ ໄຮ່ຮົ້ວສວນວຽກແລ້ວເບິດແລ້ວບໍ່ລະ? ວຽກຮົ້ວວຽກສວນ ວຽກໄຮ່ວຽກຊັກຄົງຊັກເຂົ້າແລ້ວຮຽບຮ້ອຍເບິດແລ້ວເນາະ ຫຼືວ່າ ແມ່ເຖົ້ານະ? ແມ່ນ. ຍັງ. ຍັງເນາະ. ຍັງ. ເປັນຈັ່ງໃດ ບໍ່ໄດ້ພໍ້ກັນແຕ່ຫຼາຍມື້ ຍັງຄືເກົ່າ ໜ້າແຫຼກວ່າເກົ່າບໍ່ອ້າຍນີ້? ເມືອບ້ານຮອບໃດໜ້າແຫຼຂະໜາດນັ້ນພີ່ນ້ອງເນາະ ເພາະວ່າເມືອບ້ານນີ້ບໍ່ໄດ້ຢູ່ບໍ່ໄດ້ເຊົາ ເມືອກະ ຫຼືວ່າເວົ້າໃຜນະ? ເວົ້າບ່າວນີ້ແຫຼະ. ເອົ້າ ຂ້ອຍຄິດວ່າເວົ້າຂ້ອຍ. ບໍ່ ແລ້ວເວົ້າບໍ່ຄືເກົ່າ. ຍັງຄືເກົ່າເນາະ. ບໍ່ໄດ້ດຳ ຂ້ອຍຄິດວ່າເວົ້າຂ້ອຍ. ໃສ ເປັນຈັ່ງໃດບາດນີ້ ພານ້າບ່າວຂຶ້ນເບິ່ງຢູ່ເນາະ ເບິ່ງກ່ອນ ຢືນໃຕ້ຕາລ່າງກ່ອນດູລະ ຢືນເບິ່ງໃຕ້ຕາລ່າງກ່ອນວ່າມັນສູງສ່ຳໃດ ຈັກເຂົ້າໄປ ເພິ່ນຮ້ອງໄດ້ໃຫ້ແລ້ວບໍ່ເນາະ ປະມານແມັດ 60 ພີ່ນ້ອງເນາະ ແມັດ 60 ແມັດ 60 ແມັດ 70 ແມັດ 70 ຄວາມສູງຕອນນີ້ພີ່ນ້ອງ ໃນເພິ່ນໄດ້ລະດັບແລ້ວ ຕອນເພິ່ນຊິເທ ເພິ່ນກໍຊິຄ້ຳຂຶ້ນອີກເນາະ ແມັດ 70 ເດ້ຕອນນີ້ເດ້ເນາະ ທາງບ່າວເພິ່ນກໍສູງແມັດ 65 165 ເຊັນ. ເອົາລະ ໄປ ພານ້າບ່າວຂຶ້ນເບິ່ງແດ່ ຕອນແດດໆນີ້ແຫຼະ ຕອນແດດບົດພໍດີນີ້ ໄປເນາະ ໄມ້ຕອກຂອກຕາມກໍໜ້າຊິພໍດີ ແປ້ນກໍ ສອງ ສີ່ ຫົກ ແປດ ໂອ້ ພໍດີຄັກອີ່ຫຼີເດ້ເນາະ ໂອ້ ຍັງທາງນີ້ອີກເນາະ ອໍ ເດ້ ພຸ້ນກໍມີອີກ ໄປເນາະ ໄປຂຶ້ນເບິ່ງນຳກັນ ປຶບ ກະປອກກະປູແຕ່ນ້າບ່າວຊື້ມານີ້ພໍບໍ່ລະ? ໂອ້ ຢູ່ເທິງອີກ ພໍຢູ່ ແປ້ນພໍຢູ່ ຫຶ ໂອ້ ວິວດີຂະໜາດເລີຍເນາະ. ດຽວຊິຖາມທາງທີມງານເບິ່ງວ່າບານປະຕູປະຕ່າງເພິ່ນຊິໄດ້ເທົ່າໃດເນາະ. ຮ້ອນເອົ້າອີ່ຫຼີນີ້ ໝາກລຳໄຍກໍຊິໄດ້ກິນເລີຍນີ້ ເບິ່ງກ່ອນ ຊີມເບິ່ງກ່ອນເດີ ສຸກແລ້ວບໍ່ນີ້ເນາະ? ໂອ້ຍ ຍັງບໍ່ສຸກຊ້ຳ ເປັນໃດລະ ງາມບໍ່? ອໍບໍ່? ອໍ ຫຼືດີໃຈບໍ່? ດີໃຈແຮງເນາະ. ເປັນໃດ ຫ່າງຫາຍກັນຕັ້ງແຕ່ຫ້າຫົກມື້ ງຽບເຫງົາ ຄິດຮອດນ້າບ່າວຢູ່ບໍ່? ຄິດຮອດຢູ່ເນາະ. ເອີຍເນາະ ຄິດວ່ານ້າບ່າວບໍ່ໄດ້ມາເລີຍ. ຖ້າວ່ານ້າບ່າວບໍ່ໄດ້ມາເລີຍເດ້ ຊິເຮັດແນວໃດບາດນີ້? ບໍ່ຮູ້ຄືກັນ ຖາມເຂົາ ໄດ້ຖາມຂ່າວ ຖາມຂ່າວນ້າບ່າວນຳທີມງານຢູ່ບໍ່? ບໍ່ໄດ້ຖາມ. ອັນອ້າຍເຜິ້ງໄປໃສບໍ່? ບໍ່ໄດ້ຖາມບໍ່? ຍັງ ເນາະ ບໍ່ໄດ້ຖາມເລີຍ. ເອົາ ຄວາມສູງກໍພໍດີຕໍ່ໝ່ອມຢູ່ພີ່ນ້ອງເນາະ. ຊົງໝາແງນບ້ານເອີ້ນເນາະ ໝາແງນ ຫຼືວ່າໂມເດີນ ໂມເດີນໃໝ່. ເພິ່ນຢູ່ນີ້ ຫາກະຫາຍຕອນເຊົ້າ ມື້ວານນີ້ຍັງເຫັນ ເງິນເສຍ ເງິນເທົ່າໃດເກາະ? ແສນປາຍ. ຖ້າໃສ່ຫຼາຍມັນຊິເສຍ ຕ້ອງໃສ່ໜ້ອຍໆ. ມີຄົນມາຂະໂມຍເງິນໃນໄຊພີ່ນ້ອງເນາະ. ໂອ້ ເພາະວ່າຊິເອົາ ເພາະວ່າເຈົ້າຂອງເຮືອນເອົາບໍ່ໄດ້. ເຈົ້າຂອງເຮືອນເອົາບໍ່ໄດ້ ແລ້ວຊິຂຶ້ນເຮືອນເອົາໄດ້. ອໍ ຂຶ້ນເຮືອນແລ້ວຈຶ່ງເອົາໄດ້. ໃຫ້ມີໂຊກມີໄຊພີ່ນ້ອງເນາະ. ແລະເບິ່ງຕອນເຊົ້າບໍ່ເຫັນ ບໍ່ເຫັນຈ້ອຍ. ໂອ້ຍ ປະກາດຕາມຫາໂລດບາດນີ້ເນາະ. ເສຍມື້ເຊົ້ານີ້ ໃຜເອົາເງິນໄປກໍເອົາມາຄືນເດີເນາະ. ຂໍເພິ່ນ ເພິ່ນກໍໃຫ້ຢູ່ດອກ. ອັນນີ້ໂລດມາລັກເອົາເງິນໂຊກເງິນໄຊເພິ່ນເນາະ. ເອົາ ບໍ່ເປັນຫຍັງ ຖືວ່າໃຫ້ທານໄປອີກແບບໜຶ່ງກໍແລ້ວກັນເນາະ ບໍ່ຕ້ອງຄິດຫຼາຍ. ເບິ່ງຄວາມລະອຽດອ່ອນຂອງການຈັບສາກຈັບມຸມ ຕໍ່ໄມ້ຂອງຊ່າງແຫຼ້. ໂອ້ ນຽບອີ່ຫຼີເລີຍພີ່ນ້ອງ ຄືຊິບໍ່ຮ້ອນ ເພາະວ່າຂ້າງບົນມັນສູງເດ້ພີ່ນ້ອງເນາະ. ແຕ່ວິວບ້ານນ້ອງໃຈດີນີ້ຄັກເດ້ເນາະ ສູງພໍດີ ງາມອີ່ຫຼີອັນນີ້ເນາະ. ພິງບໍ່ຖືກ ຫງາຍເງີບລົງຫັ້ນໄດ໋ຫຼ້າ ໄປມາພີ້. ອັນຕະລາຍເດ້. ອັນນີ້ກໍເປັນທາງຂຶ້ນບັນໄດມານີ້ພີ່ນ້ອງເນາະ. ຍ່າງຂຶ້ນມານີ້ປຶບ ມານີ້ ອັນນີ້ໜ້າຊິເປັນປະຕູຢູ່ນີ້. ອໍ ປະຕູຢູ່ນີ້ ອັນນີ້ເຮັດເປັນລະບຽງ. ທາງອ້າຍຄິດວ່າຄືຊິໄດ້ພາກັນມານັ່ງເຍືອງແວ່ນຢູ່ນີ້ແຫຼະ ແຕ່ລະມື້ນີ້ແມ່ນບໍ່? ແມ່ນບໍ່? ເຍືອງແວ່ນຢູ່ນີ້ພີ່ນ້ອງເນາະ ຄອຍທາງເດ້. ເອົາແນວໃດກໍສຸດແລ້ວແຕ່ນ້ອງເພິ່ນເນາະ. ເຮັດເຮືອນຊານບ້ານຊ່ອງໃຫ້ ໄມ້ຕອກຂອກຕາມ ການຕໍ່ການແປະໄມ້ນີ້ກໍຖືວ່ານຽບເລີຍນະພີ່ນ້ອງເນາະ. ງານຮ້ອຍວ່າຊັ້ນຊະ. ໄມ້ຕອກຂອກຕາມເພິ່ນກົບຄັກ ຫຼົບມຸມດ້ວຍ ລອເຕີແລ່ນຢ່າງດີເນາະ. ອໍ ໂຕ ແມ່ເຈົ້າຂຶ້ນມາແລ້ວບໍ່? ແມ່ເຈົ້າຂຶ້ນມາເບິ່ງແລ້ວບໍ່? ຍັງບໍ່ ລາວເບິ່ງຢູ່ລຸ່ມ ລາວເບິ່ງແຕ່ຢູ່ລຸ່ມ. ເອົາ ຖ້າສັງກະສີທາງອາຈານລາວບັດນີ້ເນາະ. ມີຈັກຫ້ອງລະເພິ່ນບອກ? ສອງຫ້ອງນອນ ໜຶ່ງຫ້ອງໂຖງ. ອັນນີ້ເປັນບ່ອນນັ່ງຫຼິ້ນເດ້ນີ້ເນາະ. ເປັນໜ້າບ້ານ ເປັນອັນລະບຽງນີ້ແຫຼະເນາະ ເປັນຫ້ອງໂຖງ. ອັນນີ້ເປັນຫ້ອງ ເຈົ້າຊິນອນຫ້ອງໃດ ສອງຫ້ອງນີ້? ຫ້ອງນັ້ນເນາະ. ໂອ້ ຄອຍທາງພຸ້ນຖືກເນາະ ເພິ່ນເລືອກຖືກມຸມຢູ່ພີ່ນ້ອງ. ອັນນີ້ນ້ອງໃຈດີ ອັນນີ້ໃຫ້ແມ່ກັບນ້ອງ ຫຼືວ່າຈະນອນນຳກັນກໍແລ້ວແຕ່ເນາະ. ຖ້າວ່າຂຶ້ນມາຈັ່ງຊີ້ພີ່ນ້ອງ ເບິ່ງກັນເດີ ຫຼືວ່າຊິເຮັດທາງຂຶ້ນນີ້ກໍໄດ້ເດ້ພີ່ນ້ອງເນາະ. ທາງຂຶ້ນນີ້ໃສ່ລູກຕິ່ງ ອັນນີ້ກໍໃສ່ລູກຕິ່ງໄປເລີຍນີ້ ປິດ ເຮັດປະຕູເປີດອອກຈັ່ງຊີ້ກໍໄດ້. ເອົາທາງທີ່ໃສ່ໜ້າຕ່າງຫັ້ນ ເຮັດລູກຕິ່ງຢູ່ນີ້ພີ່ນ້ອງເນາະ ຝົນຊິບໍ່ໄດ້ສາດເຂົ້າຫ້ອງ. ເອົາ ຫຼືວ່າເພິ່ນຊິຍ່າງຂຶ້ນມານີ້ ຫຼືວ່າເພິ່ນຊິເອົາຫ້ອງສອງຫ້ອງນີ້ບໍ ຫຼືວ່າຫ້ອງນີ້ສອງຫ້ອງບໍ? ເພິ່ນວ່າໂຕໃດເປັນຫ້ອງ? ສອງຫ້ອງນີ້. ກໍດຽວຢາກເຮັດໂຕນີ້ກັບໂຕນີ້ເປັນຫ້ອງ. ແນວໃດກໍໄດ້ ສຸດແລ້ວແຕ່ເພິ່ນ ພີ່ນ້ອງ ເພິ່ນເຮັດໄດ້ ຊ່າງເພິ່ນເຮັດໄດ້ ເພິ່ນແກ້ໃຫ້ໄດ້ຢູ່ເນາະ. ໂຕ ຮ້ອນເອົາຂະໜາດເລີຍ. ຊ່າງເພິ່ນບໍ່ມາມື້ນີ້ບໍ່ລະ ຫຼືວ່າບໍ່ມາແຕ່ມື້ໃດແລະ? ມື້ນີ້ກໍບໍ່ໄດ້ມາ. ຫາກໍບໍ່ມາມື້ນີ້ເນາະ ເພາະວ່າເພິ່ນບໍ່ມີຂອງພີ່ນ້ອງເນາະ. ເພິ່ນຈັກຊິມາເຮັດຫຍັງວ່າຊັ້ນຊະເນາະ. ມາກໍຄືຊິໄດ້ມາແນມເບິ່ງໜ້າກັນຊື່ໆ ກໍເລີຍເຮັດວຽກທາງອື່ນ ທາງເຮືອນຊານບ້ານຊ່ອງກ່ອນເນາະ. ປາໂຕ ຮ້ອນເອົາອີ່ຫຼີ. ມີໃຜແດ່ເມືອຈື່ໄດ້ຢູ່ບໍ່? ຈື່ໄດ້ຢູ່. ມີໃຜແດ່ ໄລ່ມາທີລະຄົນເບິ່ງດູ. ນ້າບ່າວ. ບໍ່ ເພິ່ນເມືອບ້ານມື້ນີ້ຫັ້ນນະ. ມື້ວານນີ້. ແມ່ນ. ລຸງ ບ່າວຕູນ ບ່າວໄລ ບ່າວບຸນປ້າ. ບ່າວລຸງ ບ່າວໄລ ບ່າວຕູນ ບ່າວບຸນວັນປ້າ. ໂດຍ. ເບິດເລີຍເນາະ ເຫຼືອແຕ່ບ່າວໄລເດ້ ເພິ່ນກໍເມືອມື້ນີ້ ລຸງໜວດນຳເດ້. ພາກັນເມືອໄປແລ້ວພີ່ນ້ອງ ສວນທາງກັນຢູ່ບຸນວັນບຸນວັນຢູ່ເນາະ. ຂຶ້ນມາຮອບນີ້ມີແຕ່ທາງອາຈານລາວ ບ່າວບຸນສາລະວັນ ລຸງຈັນ ແລະກະທັງບ່າວເພິ່ງເຄີຍຫຼ້າ ພີ່ນ້ອງເນາະ. ຈັ່ງໃດກໍຝາກຕິດຕາມຮັບຊົມຊ່ອງຢູທູບທີມງານແດ່ເດີພີ່ນ້ອງເດີເນາະ ເພື່ອເປັນກຳລັງໃຈໃຫ້ທີມງານເນາະ ກົດໄລກົດແຊນຳແດ່ວ່າຊັ້ນຊະເນາະ. ຂໍຂອບຄຸນຂອບຄຸນຫຼາຍໆ ພີ່ນ້ອງເນາະ. ໄປລະ ມັນເລີ່ມຊິແດດອອກມາແລ້ວ ເຮົາປົບລົງຈຸ່ມໆກ່ອນ. ໂອ້ຍ ດອກກີ້ນີ້ແປວ່າຫຍັງກໍລະ? ດອກກີ້ ດອກກີ້ ຮະ? ເອົາ ພີ່ນ້ອງເນາະ ກະຂໍໂທດຂໍອະໄພ ມື້ກີ້ນີ້ກະພາບຕັດໄປໜ້ອຍໜຶ່ງ ອຸນຫະພູມສູງໂພດພີ່ນ້ອງເນາະ ປົກກະຕິແຫຼະ ຮ້ອນແຮງເນາະ. ເອົາ ໂອ້ລົມກັບນ້ອງເພິ່ນຈັກເລັກຈັກນ້ອຍກ່ອນພີ່ນ້ອງເນາະ. ເອົ້າ ເປັນໃດນ້ອງໃຈດີ ທາງບ້ານໜອງລຽງເພິ່ນມີຜູ້ສົມທົບມາເພີ່ມຫຼືບໍ່? ທາງທີມງານບໍ່ໄດ້ແຈ້ງນ້ອງເພິ່ນບໍ່? ບໍ່ມີເລີຍເນາະ. ເອົາ ພີ່ນ້ອງເນາະ ແຈ້ງຕື່ມອີກໃນຄລິບບ້ານນ້ອງໃຈດີເລີຍກໍແລ້ວກັນເນາະ. ທາງບ່າວເພິ່ງມີຢູ່ 2 ລ້ານ ງົບສົມທົບບ້ານນ້ອງລຽງເນາະ ກໍຢາກໃຫ້ນ້ອງເພິ່ນມີຊີວິດທີ່ດີຂຶ້ນເນາະ. ເອົາ ຊ່ວງນີ້ນ້ອງເພິ່ນກໍປິດເທີມພີ່ນ້ອງເນາະ ທາງທີມງານເຮົາກໍເລີ່ມນີ້ແຫຼະ ສ້າງສາພັດທະນາຂຶ້ນມາເລັກນ້ອຍພີ່ນ້ອງເນາະ. ທາງບ້ານນ້ອງໃຈດີເພິ່ນ ຄືຊິແລ້ວຢູ່ດອກເນາະ ລໍຖ້າແຕ່ແຜ່ນລູຊິງເນາະ ສັງກະສີ ແລ້ວກະຝາໄມ້ເຊີລາເນາະ ຝາໄມ້ເຊີລາ ແລ້ວກະບານປະຕູນີ້ ທາງບ່າວເພິ່ງໜ້າຊິຊື້ໄດ້ຢູ່ພີ່ນ້ອງເນາະ. 6 ລ້ານຊິໄດ້ເທົ່າໃດພີ່ນ້ອງເນາະ ລູກຕອກລູກຕິ່ງອີກບາດນີ້. ໄມ້ເຊີລາເລືອກສີແລ້ວບໍ່? ເລືອກແລ້ວ. ສີຫຍັງ? ເທົາຄວັນບຸຫຼີບໍ່? ສີຫຍັງ? ອ້າວ ສີເປືອກມັງຄຸດ ສີໄມ້ສັກທອງ ສີໄມ້ປະດູ່ແດງ ສີຟ້າ. ສີເປືອກມັງຄຸດນະ. ສີເປືອກມັງຄຸດບໍ່? ໂອ້ ສີເປືອກມັງຄຸດຊິແບບນັ້ນແດ່. ແບບຕີນເຮືອນນ້ອງ ອັນນີ້ແບບແຜ່ນເທິງ ແບບປາລົມອະ ເຫັນບໍ່? ແບບນີ້ນີ້ ສີລຸ່ມນີ້ ເຫັນບໍ່? ຄ້າຍໆກັນ ແຕ່ເປັນສີໄມ້ປະດູ່ເດີພີ່ນ້ອງເດີ. ມາລຸ້ນເບິ່ງນຳກັນຕື່ມອີກເນາະ. ອ້າວ ມື້ນະໂທລະສັບເຈົ້າເປັນຫຍັງ? ນີ້ແຫຼະ. ເຂົ້າຢູທູບບໍ່ໄດ້ບໍ່? ໃຜແກ້ໃຫ້ບາດນີ້? ເຂົ້າໄດ້ຄືເກົ່າ? ບໍ່ໄດ້. ບໍ່ໄດ້ເລີຍ. ມີໃສ ເອົາໃຫ້ນ້າບ່າວເບິ່ງຢູ່. ເອີ ບໍ່ມີເນັດ ຈຳບໍ່ຈັກ. ພົບບັນຫາໃນການລົງຊື່ບັນຊີ. ເອົາ ຄິດວ່າມັນໄດ້ແລ້ວ. ເຈົ້າກົດອອກບໍ່? ບໍ່ໄດ້. ເຈົ້າກົດອອກຈາກຢູທູບ ອອກຈາກລະບົບຢູທູບບໍ່? ບໍ່ຮູ້. ເອົາເລີຍ. ມັນກະຢູ່ເນັດ. ອໍ ເຈົ້າບໍ່ມີເນັດນີ້ຫວ່າ. ເອົາ ມື້ແລງກ່ອນ ເນາະ ຫຼືວ່າມື້ອື່ນເຊົ້າ ຫຼືແນວໃດ ທາງລາວບ່າວຊິເຂົ້າມາເຮັດໃຫ້ໃໝ່. ອັນອີເມວໃນກ່ອງນະ ຍັງມີຢູ່ ຍັງເຫັນຢູ່ບໍ່? ກະດາດນະ ເຈ້ຍຢູ່ໃນກ່ອງໂທລະສັບທີ່ລາວບ່າວໃຫ້. ກ່ອງໂທລະສັບຍັງຢູ່ບໍ່? ມີຫຍັງດີບາດ? ກ່ອງໂທລະສັບທີ່ລາວບ່າວໃຫ້ຍັງຢູ່ບໍ່? ຍັງຢູ່ຢູ່. ເອົາເນາະ ຍັງຢູ່ຢູ່ ແຕ່ຂໍ້ມູນກໍຢູ່ໃນຫັ້ນແຫຼະ ເຮົາເພິ່ນຈົດເມວໃຫ້ຫັ້ນ ດຽວຊິລອງເຂົ້າໃຫ້ນ້ອງເພິ່ນເບິ່ງ ພີ່ນ້ອງ. ຖ້າບໍ່ໄດ້ແນວໃດກໍຊິກັບໄປຫາຮ້ານເພິ່ນ ໃຫ້ເພິ່ນເອົາໃຫ້ ຫຼືວ່າເຮົາສະໝັກຈີເມວໃໝ່ກໍໄດ້ເດ້ເນາະ. ຕ້ອງເອົາເບີເຮົາໃສ່ ແລ້ວກໍສະໝັກອີເມວໃໝ່ ວັນເດືອນປີເກີດ ສະໝັກອີເມວເນາະ. ທາງບ່າວເຜິ້ງກໍຢາກຫຼົງໆລືມໆ ແຫຼະພີ່ນ້ອງ ບໍ່ໄດ້ສະໝັກແຕ່ເຫິງ ແຕ່ດົນໆແຫຼະ ເຮົາບໍ່ມີເວລາຢູ່ກັບມັນປານໃດເນາະ. ເອົາ ຮ້ອນເອົາຂະໜາດເລີຍເນາະ. ໃສ່ໄດ້ຢູ່ບໍ່ ໂທລະສັບກໍໄດ້ ໄດ້ຢູ່ພີ່ນ້ອງເນາະ. ຄືເປັນສີເງົາໆແທ້ມື້ນີ້ ເງົາຢູ່ບໍ່? ທີມງານເມືອປະເບິດເລີຍ ເງົາບໍ່ຈັກເນາະ. ທາງລຸງເຮີມກໍເມືອແລ້ວ ງຽບແລ້ວບາດນີ້ເນາະ. ເນາະ ມື້ອື່ນນີ້ຊ່າງເພິ່ນອາດຊິມາລົງມືຢູ່ໄດ໋ເນາະ. ທີ່ນີ້ບໍ່ແມ່ນລົດອັນວ່າ ເຈົ້າວ່າສັ່ງອຸປະກອນບ້ານເຈົ້າບໍ່ຈັກເນາະ. ຍ້ອນນັ້ນລະບ່າວເຫຼືອຢູ່ 6 ລ້ານເດີລະເດີ. ລະບ່າວຊິຫາຊື້ອຸປະກອນມາໃຫ້ເພີ່ມອີກເນາະ ຈັກຊິຍັງຫຍັງແດ່. ລອງເບິ່ງຊິໜ້ອຍນະ. ຮ້ອນເອົ້າຂະໜາດເລີຍ. ບານປະຕູວົງກົບເທົ່າໃດເດ້ພີ່ນ້ອງເນາະ. ເບິ່ງກ່ອນເດີ ຊິລອງຖາມອາຈານລາວເບິ່ງກ່ອນພີ່ນ້ອງເນາະ ວ່າເທົ່າໃດ. ໂທ້ ກະເຕົາ ກະເຕົາລຶເນາະ. ມີທາງພໍ່ຫຼັກຄືເກົ່າເນາະ ພໍ່ໃຈດີຈາກຝັ່ງໄທ ພໍ່ຫຼັກສະໝຸດປາການນະ ເພິ່ນຝາກມາວ່າເຂົ້າມາເບິ່ງໂທລະສັບໃຫ້ນ້ອງໃຈດີແດ່ ເພິ່ນວ່າເນາະ. ລູກໃຈດີເຂົ້າຢູທູບບໍ່ໄດ້ ເພິ່ນວ່າເນາະ. ໂອ້ຍວ່າ ໄດ້ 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 ທາງລາວບ່າວຂຶ້ນມາເບິ່ງກະໜ້າຊິອອກ ລົງກົດອອກຈາກຊ່ອງພີ່ນ້ອງເນາະ ເລີຍເຮັດໃຫ້ເຂົ້າບໍ່ໄດ້ ເພາະວ່າຕ້ອງໃສ່ລະຫັດຜ່ານ. ເຮັດຈັ່ງໃດກະໃຫ້ນ້ອງເພິ່ນຖ້າ ນ້ອງເພິ່ນມີເນັດກ່ອນພີ່ນ້ອງເນາະ. ນີ້ກະຊິຟ້າວໆແດ່ ບໍ່ເພິ່ນກະໄດ້. ຊັ້ນລະບ່າວໄປທາງອື່ນກ່ອນເນາະ ພົບກັນຄລິບໜ້າ. ຄລິບນີ້ໄປແລ້ວເນາະ ສະບາຍດີຈ້າ ບາຍພີ່ນ້ອງເນາະ. ເອົາ ເບິ່ງຊິຂໍຕົວລຳລາກ່ອນພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີເນາະ ທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເພິ່ງເຄີຍຫຼາຍຄືເກົ່າ. ມີແຕ່ວ່າຊິລອງຖາມເບິ່ງທາງອາຈານລາວວ່າຂາດເຫຼືອອີ່ຫຍັງແດ່ພີ່ນ້ອງເນາະ ກະຊິໄດ້ໂອ້ລົມກັນຈຶ່ງຊື້ມາກັນແລ້ວກັນພີ່ນ້ອງເນາະ. ຕົ້ນກະດັງງາກະສູງງາມຊ້ຳເນາະ. ເປັນແນວໃດ ທຳເລດີບໍ່ ຫຼືວ່າໂຫງວເຮັງດີບໍ່ ຫຼືໃດ ຄອມເມັນມາເດີພີ່ນ້ອງເດີເນາະ. ສຳລັບຄລິບນີ້ ທາງບ່າວເພິ່ງຂໍຕົວລຳລາແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ໄປແລ້ວພີ່ນ້ອງເນາະ ພົບແດດດ່ວນບໍ່ໄຫວແລ້ວພີ່ນ້ອງ ໄປຊາກແບັດຊິກ່ອນພີ່ນ້ອງເນາະ. ໄປ ສະບາຍດີເຈົ້າ.